ການທີ່ເຮົາກຳລັງທຳໃຈກັບຄົນຄົນໜຶ່ງຢູ່ເນາະ ມັນກະຈະຄ່ອຍໆດີຂຶ້ນເທື່ອລະເລັກເທື່ອລະໜ້ອຍຫັ້ນແຫຼະເນາະ. ຂອງແບບນີ້ນະ ມັນຢູ່ທີ່ວ່າມັນເປັນເລື່ອງຂອງຄວາມຊົງຈຳ ແລ້ວກະເປັນເລື່ອງຂອງຄວາມຮູ້ສຶກ. ເຮົາບໍ່ສາມາດເຮັດໃຫ້ມັນຫາຍໄປໄດ້ດອກເນາະ. ມະນຸດເຮົາທຸກຄົນນີ້ນະ ດຳລົງຊີວິດຢູ່ດ້ວຍຄວາມຊົງຈຳທັງໝົດເທົ່ານັ້ນແຫຼະເນາະ. ບໍ່ຊັ້ນເຮົາກໍຈະບໍ່ຮູ້ວ່າໃຜເປັນໃຜ ຫຼືວ່າໃຜເປັນພໍ່ເປັນແມ່ເຮົາ ເປັນອ້າຍເປັນນ້ອງ ເປັນໝູ່ຄູ່ ຫຼືວ່າອັນໃດເປັນຂອງເຮົາ. ເຮົາເວົ້າ ເຮົາເຮັດຫຍັງໄວ້ ຄວາມຊົງຈຳມັນກໍຈະເຮັດໜ້າທີ່ຂອງມັນ. ໂດຍສະເພາະເລື່ອງຄວາມຮັກ ຄວາມສຳພັນ ຄົນແປກໜ້າບໍ່ຮູ້ຈັກກັນ ມັນຈະເລີ່ມຕົ້ນມາດ້ວຍຄວາມສຳພັນ ຈົນກາຍມາເປັນການຜູກພັນ ກາຍມາເປັນຄວາມຮັກ. ເມື່ອຮອດຈຸດໜຶ່ງແລ້ວ ຫຼືວ່າມັນໝົດເວລາຂອງມັນແລ້ວ ຄວາມສຳພັນນີ້ກໍຈະຕ້ອງສິ້ນສຸດລົງ ແລ້ວກໍຕ້ອງກັບມາຢູ່ຈຸດເດີມ ແຍກຍ້າຍກັນ ແລ້ວກໍຈາກກັນໄປດ້ວຍການກັບມາຮັກຕົນເອງ. ບາງຄັ້ງ